ສະບາຍດີ ສະບາຍດີພີ່ນ້ອງ, ມື້ນີ້ມາສົ່ງງົວພີ່ນ້ອງທາງ ໃຫ້ທາງພີ່ນ້ອງທາງນາຫວ່າງ ເຂດນາຫວ່າງເນາະ. ງົວໂຕນີ້ ແຕ່ວ່າກຳລັງຈະກະກຽມເອົາຂຶ້ນເຮືອ ທາງຫ້ອງການກະສິກຳຂອງເຮົາ ຈະໄດ້ລົງໄປສົ່ງງົວໃຫ້ພີ່ນ້ອງທາງເຂດນາຫາວນາຫວ່າງ ຈຳນວນ 60 ໂຕ. ຕິດຕາມຕອນຕໍ່ໄປ. ຕອນນີ້ກໍຖືວ່າເຮືອກຳລັງເຂົ້າມາແລ້ວເນາະ, ມາເຂົ້າບໍ່ຖືກທາງ ຕຳຕໍຄາ ກໍເລີຍໄປຍູ້ເອົາ ເຮືອຄານ້ຳເນາະ. ນີ້ ໂອ້ ບັນຍາກາດກ່ອນຈະເອົາງົວຂຶ້ນໄປນາເຂດນາຫາວນາຫວ່າງ. ແມ່ນໃຜອັນນີ້? ເອົາງົວລົງເຮືອເນາະ ລົງລົດຊິຂຶ້ນເຮືອໄປນາຫວ່າງ. ນີ້ ລົງສະບາຍ. ເອີຍ ໄປ ໄປ. ເອີ ແມ່ນແຫຼະ. ຂັ້ນຕອນເອົາລົງເຮືອເນາະ. ກຳລັງຂົນລົງເຮືອ. ນອນແມັດລົງ ນອນແມັດລົງສູດເພິ່ນເນາະ. ລົງເຮືອເນາະ ກໍຖືວ່າສະບາຍຢູ່ເດ້. ຖືວ່າໂຕທີສອງກຳລັງຈະຂຶ້ນເຮືອເນາະ. ເອີ ສະບາຍເນາະ ລົງແບບສະບາຍ. ໄດ້ເຂົ້າສອງໂຕແລ້ວ. ຂັ້ນຕອນການເອົາລົງລົດກໍບໍ່ຍາກ ສະບາຍ ໂດດຈຶກ ໂດດຈຶກເລີຍເນາະ. ມື້ວານເອົາຂຶ້ນຍາກແທ້ວານນີ້ເນາະ. ມື້ນີ້ຈູງໄດ້ໄປມື້ນີ້ ເພິ່ນໝົດພະລັງບໍ່? ເອີ ເນາະ ເບິ່ງແລ້ວໂຕແດງນີ້ ດົງໆ ແລ້ວໂຕແດງນີ້ ນີ້ ນີ້ ເອີ ຫົວໜ້າທີມແລ້ວນີ້ ຫົວໜ້າທີມ ຫົວໜ້າທີມ ອັນ ພາໝູແລ່ນ ເອົາ ເນາະ. ໂຕທີສາມກໍລົງໄປ. ການເອົາລົງເຮືອໃກ້ຈະສຳເລັດແລ້ວເນາະ ຈຳນວນ 30 ໂຕ ກຳລັງທະຍອຍລົງມາອີກສາມໂຕ. ເອີ ເອົາ ແຕ່ວ່າມັນ ເຮົາຈະໄປປ້ອງເອົາ ມີພິທີຢູ່ດອກ. ເອີ ການເອົາລົງເຮືອກໍແມ່ນທຳມະດາພີ່ນ້ອງ ອຸປະສັກ ສັກມີມາກມາຍ. ລົງມາ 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 ລົງມາ. ໂອ້ ຖືວ່າສຳເລັດລົງໄປ. ເອົາງົວຂຶ້ນເຮືອ ຈະໄປເຂດນາຫວ່າງ ຖືວ່າສຳເລັດຮຽບຮ້ອຍເນາະ. ລໍຖ້າແຕ່ຂຶ້ນບາດນີ້ ສຳເລັດແລ້ວ. ຂຶ້ນຢູ່ທ່າຫຼັງເຮົາ. ໄປຕໍ່ບາດນີ້. ນນີ້ກຳລັງອອກເດີນທາງຈາກທ່າລັ່ງ ໄປສູ່ເຂດນາຫວ່າງເຮົາເນາະ ຕອນນີ້ເນາະ. ຕາມກັນບັນຍາກາດອ່າງນ້ຳເທີນເຮົາ. ໂຊເຟີເຮືອເດີ ນີ້ເດີ ຕ້ອງການໂຊເຟີເຮືອໄປທ່ອງໄປທ່ຽວ ຕິດຕໍ່ໄດ້ນຳທາງທ່ານວິງ ບໍລິການນຳທ່ຽວ ບໍ່ວ່າແຕ່ ເບີໂທນີ້ແຫຼະ ນີ້ ຕາມນີ້ເລີຍເນາະ. ງົວຈຳນວນເຮົາ ອອກສູ່ໄປເຂດນາຫວ່າງບາດນີ້ ມອບໃຫ້ຊາວບ້ານທີ່ກຳລັງຈະລໍຖ້າເອົາງົວ. ໄປຕິດຕາມກັນເລີຍ. ຂອງອ່າງນ້ຳເທີນເຮົາເນາະ ອ່າງນ້ຳເທີນ ຊ່ວງນີ້ຢາກແຫ້ງໜ້ອຍໜຶ່ງ ແຫ້ງ. ທິວທັດທຳມະຊາດສວຍງາມ ນຳພາໂດຍທ່ານຟີໂກ້ ທ່ານຟີໂກ້ເພິ່ນ. ໂອ້ ມີເບຍລາວອີກ. ໂອ້ ເຮັດໄດ້ເດ້ ເອົາ ຍົກ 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 ຍົກ. ຄັກຫຼາຍ ຄັກຫຼາຍ. ເອົາ ກັບບັນຍາກາດເຂດອຸທິຍານແຫ່ງຊາດ ເຂດນາຫວ່າງ. ນຳທີມງານໂດຍທ່ານຕຸ້ຍສະໜາມ ກຳລັງຂຶ້ນໄປສູ່ເຂດນາຫາວນາຫວ່າງ. ຕິດຕາມຕອນ ຂັ້ນຕອນການເອົາລົງບາດນີ້ໃຫ້ຊາວບ້ານ. ເຂົ້າສູ່ ຫຼັງຈາກເດີນເຮືອມາໄດ້ຢູ່ 3 ຊົ່ວໂມງເນາະ ກໍຖືວ່າການຂົນສົ່ງງົວຂອງເຮົາກໍຖືວ່າໃກ້ຊິຮອດຊາວບ້ານແລ້ວເນາະ. ເພິ່ນມາຮັບເອົາ ຊາວບ້ານເພິ່ນກຳລັງມາຮັບເອົາ ໂດຍນຳພາໂດຍທ່ານຕຸ້ຍສະໜາມ. ເບິ່ງໃຫ້ແດ່ ເບິ່ງກັບຂວາມືເດີ ຂວາມືອ້າຍ ເບິ່ງຂວາມືກ້ອນຫີນພຸ້ນລະ ເນາະ. ໃກ້ຈະຮອດຊາວບ້ານແລ້ວ. ຫາປານະຮະ ກໍຖືວ່າ ເຮົາມາຫາປາ. ຮອດແລ້ວເນາະ ຮອດຊາວບ້ານເພິ່ນ ແລ້ວກະການຈັດຕັ້ງຂອງບ້ານມາຮັບເອົາງົວ ເພິ່ນມາຮັບເອົາງົວເນາະ. ລໍຖ້າຢູ່ ຖ້າເພິ່ນ ນີ້ ເຫັນແລ້ວ ຮອດແລ້ວ ຮອດແລ້ວບາດນີ້. ແຕ່ວ່າຍັງໄດ້ຕໍ່ໃສ່ລົດໄຖຢູ່ນະພີ່ນ້ອງ ນີ້ລົດໄຖເພິ່ນກະກຽມມ້ຽນ ກະກຽມມາເອົາງົວ. ມາເດີ ມາເດີ. ນີ້ ກະກຽມມາເອົາງົວໃສ່ລົດໄຖ. ຮອດແລ້ວ ຮອດແລ້ວ ຮອດຈຸດໝາຍແລ້ວບາດນີ້. ທາງການຈັດຕັ້ງເພິ່ນກະນຳພາລູກບ້ານມາຮັບເອົາງົວ ເຂດນາຫວ່າງ ເຂດນາຫວ່າງຂອງເຮົາ. ຈັກໂຕງົວຫະນາຍ? ງົວເອົາມາຊຸດນີ້ລະແມ່ນ 30 ໂຕ ເອົາໄປຊຸດກ່ອນລະແມ່ນ 30 ເນາະ. ຕົວຮອດແລ້ວ ລົດໄຖ ເພິ່ນເອົາລົດໄຖມາຮັບເອົາງົວ. ຖືວ່າການຈັດຕັ້ງເພິ່ນກໍມີຄວາມພຽບພ້ອມເນາະ. ແມ່ນ ການຈັດຕັ້ງເພິ່ນມີຄວາມພຽບພ້ອມ. ນີ້ ສຽງງົວບໍ່? ງົວໂຕ້ຍ ງົວໂຕ້ຍບໍ່? ອ້າວ ຂັ້ນຕອນການເອົາລົງບາດນີ້ ຮອດແລ້ວ ຈຸດໝາຍປາຍທາງເຮົາ. ໂອ້ ງົວປາໂຕ້ຍຮ້ອງເນາະ ເຂົ້າທ່າແລ້ວ. ໄມ້ມີ ບອກມັນເອົາໄມ້. ນີ້ ຮອດແລ້ວ ການຈັດຕັ້ງບ້ານເພິ່ນກໍລົງມາຮັບຕ້ອນເອົາແລ້ວ. ຈັດພັນໄດ້ເບີຫຍັງອະ? ແລ້ວ ຮອດແລ້ວ. ເບີ 13 ເນາະ. ລົດໄຖເພິ່ນມາກະກຽມເອົາ. ຈະໄດ້ເບີຫຍັງເຈົ້າຫະ? ໂອ້ ຖ້າຍັງພໍແຮງເຈົ້າ. ຕິດຕາມ ຕິດຕາມ ເບີ 30 ຫະ ຕິດຕາມການເອົາລົງເຮືອ. ຂັ້ນຕອນການເອົາລົງເນາະ. ຢ່າໄປປະໄດ໋ ຢ່າປະເດີ ປະໄປອີກ ໄປໂດດໄດ໋ ສອງຄົນ ຂັ້ນຕອນການເອົາລົງງົວຂອງຊາວບ້ານເຮົາ ກໍຖືວ່າ ມາ ມາ ເຂົ້າມາໃນນີ້ ມາຍໍນີ້ ໄປ ຂຶ້ນ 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 ນີ້ໆໆ ເບິ່ງ ຂັ້ນຕອນການເອົາຂຶ້ນ ໂອ້ ຂຶ້ນງ່າຍອີ່ຫຼີ ໄປ ດຶງຂຶ້ນ ດຶງຂຶ້ນ ດຶງຂຶ້ນເລີຍ ດຶງຂຶ້ນ ດຶງ ດຶງ ຍໍ ຍໍ ຍໍນຳ ຍໍນຳ ດຶງຫາງມັນນະ ດຶງຫາງມັນຂຶ້ນນຳ ມັນບໍ່ເປັນຫຍັງດອກ ແດງເອີຍ ນີ້ ໄປແລ້ວ ຜູກກັນເທື່ອເດີ ເອົາໄປຜູກລ່າມ ມັນກິນຫຍ້າກ່ອນ ໄປ ຜູກດີໆເດ້ ຫົວໜ້າທີມເດ້ ໜ້າທີມບໍ່ ຜູກໃສ່ລົດຊຸມເຈົ້າກໍໄດ້ ອຸ້ຍ ຂັ້ນຕອນການເອົາລົງ ເອົາງົວລົງ ຊາວບ້ານເພິ່ນມາຮັບເອົາງົວ ຖ້າ ຂັ້ນຕອນການເອົາລົງ ຮອດບ້ານເຂດນາຫວ່າງ ເບິ່ງມັນດີດເດີ ເບິ່ງມັນດີດເດີ. ບໍ່ແມ່ນງ່າຍພີ່ນ້ອງເອີຍ ຕອນເອົາລົງນີ້ກໍຍາກ ເອົາຂຶ້ນນີ້ກໍຍາກ. ດຶງແມ້ ດຶງແມ້ ດຶງ ດຶງ ດຶງ. ນີ້ ໂອ້ ຕອນເອົາລົງນີ້ກໍຍາກຢູ່ດອກພີ່ນ້ອງເນາະ. ດຶງຈັບເຈືອເດີ ຢ່າມັນອັນນັ້ນລູດ ໄປມັດແມ່ນໂລດ ມັດໃຫ້ມັນກິນຫຍ້າກ່ອນ. ຄວາມສາມັກຄີເນາະພີ່ນ້ອງ ເພິ່ນເອົາລົງ ເອົາງົວລົງ. ເອົາ ເອົາ ນີ້ຂຶ້ນລຽບຮ້ອຍ ນີ້ ໄປມັດເມັດບາດນີ້ອ້າຍ. ເອົາ ການຕິດຕາມຕອນເອົາຂຶ້ນເມືອບາດນີ້ ເອົາສ່ຳນີ້ກ່ອນ. ຕອນການເອົາງົວລົງລຽບຮ້ອຍແລ້ວ ຂັ້ນຕອນການເຊັນສັນຍາການລ້ຽງບາດນີ້ ຊິມີທາງວິຊາການ ແລະກະທາງນາຍບ້ານເຈົ້າຂອງງົວມາເຊັນຄ້ຳປະກັນການລ້ຽງງົວ. ລ້ຽງມ່ວນ ແລະທ້າວສຸກ ແມ່ນໝົດ ເຈົ້າຂອງງົວເພິ່ນມາເອົາງົວຄ້ຳປະກັນ. ຫຼັງຈາກເຊັນຄ້ຳປະກັນແລ້ວກໍເອົາງົວເມືອແຕ່ລະທ່ານ. ຈັດໃຫ້. ເອົາ ຂັ້ນຕອນຖືວ່າເພິ່ນເລືອກນຳເບີງົວໄດ້ແລ້ວ ບາດນີ້ແຕ່ລະທ່ານ ເອົາລົດລົງມານະລູກ ມີແຕ່ເອົາລົດໃສ່ຂຶ້ນງົວ. ໂອ້ ຖືກສົມເພິ່ນບໍ່ບາດນີ້ ຢູ່ນີ້ ຖືຜ້າ ໂອ້ ໂຕຂາວເພິ່ນໄດ້ເນາະ ເພິ່ນວ່າເນາະ. ໂອ້ ຂອງເຈົ້າບໍ່ ພໍ່ເຖົ້າ? ຂອງເຈົ້າບໍ່ນີ້? ໂອ້ ໄດ້ງົວງາມເນາະ. ປະຊາຊົນເອົາງົວໄປ ແລ້ວກໍເຮົາກໍຂີ່ລົດຕາມໄປ. ຕາມໄປຮອດບ້ານ. ລົດປຶ້ນໆ. ນັກຂ່າວຂອງການເລີຍ. ສະບາຍ. ນີ້ທາງທີມງານ. ດຽວເຮົາລົງກ່ອນ. ນີ້ ເມືອບ້ານໃຜບ້ານມັນ. ຕິດລົດ ຕິດລົດ ຕິດ. ໄປບໍ່ໄດ້. ເປັນຫຍັງໂດດບໍ່? ໂດດ ໂດດລົງບໍ່? ຕິດຂັດໜ້ອຍໜຶ່ງ ງົວໂດດລົງລົດ. ຫຼັງຈາກມາແຕ່ລົດໄຖແລ້ວກໍລົງຮອດເຮືອນຮອດຊານ ກໍຖືວ່າທາງທີມງານເຮົາຕິດຕາມຈົນຮອດເຮືອນຮອດຊານທຸກໆຄອບຄົວ. ນີ້ແຕ່ວ່າວິຊາການອັນ ອຄປ ມາຢູ່ ເລື່ອງການສັກຍຸບສັກຢາ ຝ່າຍລ້ຽງສັດ ເພິ່ນ ງານພັດທະນາແຫຼະ. ນີ້ແຫຼະແມ່ນເຮືອນໃນບ້ານນີ້ເນາະ. ຂອບໃຈນຳພາກລັດຂັ້ນເທິງ. ນີ້ເອົາເນາະ ດີໃຈເນາະອ້າຍເນາະ. ດີໃຈທັງໂຄງການ ທັງ ໄດ້ງົວສາມໂຕເນາະ ເຈົ້າແຂວງເນາະ ທັງເຈົ້າເມືອງພ້ອມ ຫ້ອງການເຮົາທຸກພາກສ່ວນແຫຼະເນາະ ປະກອບສ່ວນນຳກັນ. ກໍດີອົກດີໃຈນຳຂັ້ນເທິງຫັ້ນແຫຼະເນາະ ເອົາຈິດເອົາໃຈໃສ່ ວ່ານັ້ນຊະ ນຳພໍ່ແມ່ປະຊາຊົນໃນເຂດເຮົານີ້ແຫຼະ ໃຫ້ພົ້ນຈາກທຸກ ມີຄວາມທຸກຍາກນະ ບໍ່ມີງົວມີຄວາຍ ເວົ້າແນວນັ້ນແຫຼະ. ຂໍຂອບໃຈ. ນີ້ ອັນນີ້ກໍວ່າຖືວ່າເປັນຕາງໜ້າຂອງທາງບ້ານ ດີໃຈຫຼາຍໄດ້ງົວ ດີໃຈຫຼາຍ. ນີ້ເພິ່ນກໍນີ້ຊ່ຽວຊານ ໂດຍສະໜາມເນາະ ຖືວ່ານຳມາຈົນຮອດເຮືອນຮອດຊານ. ວ່າຊິຢູ່ນຳເມຍວັນເສົາອາທິດກໍບໍ່ໄດ້ຢູ່ເພິ່ນວ່າ ຄອບຄົວໜຶ່ງສອງໂຕ. ນີ້ທາງທີມງານແຂວງອັນນີ້ ເພິ່ນມາຕິດຕາມນຳ ທາງອ້າຍສຸດໃຈ. ເອົາ ທາງເຮົາກໍຖືວ່າສຳເລັດໄປ ຝ່າຍງົວ.